ລາຄົງລາຄາບາດນີ້ເນາະ. ລາຄາຫັ້ນແຫຼະ. ອັນວ່າເລື່ອງປະເມີນດ້ວຍສາຍຫູສາຍຕາຊື່ໆນີ້ກໍຍັງບໍ່ໄດ້ແທກເປັນຕະລັບແມັດຄັກແນ່ເນາະ ຈັກຊິເທົ່າໃດ ແຕ່ວ່າຊິຢູ່ປະມານ 20 ຫຼື 25 ເນາະ ຕີໃສ່ປະມານນີ້ແຫຼະ. ເລື່ອງລາຄາບໍ່? ໂດຍ ລາຄາເຮົາກໍຈັກຊິເວົ້າໄດ້ແຫຼະ ເວົ້າແພງ ແພງໂພດ ຄືເວົ້ານັ້ນແຫຼະ ສ່ວນຫຼາຍກໍໃຫ້ລູກຊ່ອຍພໍ່ນີ້ແຫຼະນັ້ນ ເຮົາຈະໄດ້ ເອົາ ກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າພີ່ນ້ອງເອີຍເນາະ ຢູ່ທີ່ພີ້ເດີ ບາດນີ້ເນາະ ທີ່ອາໄມເນາະ ນ້ອງອາເຈືອງກັບນ້ອງຮັງພີ່ນ້ອງເອີຍເນາະ ມາເບິ່ງທີ່ໃໝ່ວ່າຊັ້ນຊະ ແຫ່ງທີສາມພີ່ນ້ອງເອີຍເນາະ ກໍບໍ່ຮູ້ວ່າຊິລາຄາເທົ່າໃດພີ່ນ້ອງເອີຍເນາະ ມາກັບທີມງານຄືເກົ່າຄືເດີມພີ່ນ້ອງເອີຍເນາະ ບ່າວຈັນ ບ່າວບຸນພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ແບບເຂົ້າມາທາງນີ້ກໍຄືວ່າແບບທີ່ທາງກໍກວ້າງຂວາງພໍດີເດ້ພີ່ນ້ອງເອີຍເນາະ. ໃສຜູ້ເຈົ້າເພິ່ນນະ ຄືວ່າ ໂອ້ ເພິ່ນຂີ່ລົດຈັກມານະນີ້ນະ ສັດໂຈກໆມາ ລົງໄປນີ້ແຫຼະນີ້ ປະມານນີ້ເນາະ. ຢູ່ໃສຄືບໍ່ເຫັນມີຄົນ? ທາງຕັນກີລິງລົງຫ້ວຍໄປອາບນ້ຳ ນ້ອງສອນເພິ່ນຕົວະ ທາງນີ້ເນາະ. ເອີ ລົງໄປນີ້ເນາະ. ພຸ້ນລະວ່າເຮີ້ຍ ຄືມີສຽງອຶມ ໆ. ໃສຢູ່ມຸມໃດຫະ? ຖາມອາຍະດູ. ລົງໄປນີ້ບໍ່? ມີໂຕ້ໄທ ອັນ ທາງໄປທີ່ຊິເພິ່ນຊິຂາຍນະ. ຮະ? ລົງໄປນີ້. ຍ່າງລົງນີ້ບໍ່? ໄປນຳໄປເບິ່ງຊະ. ໃສ ລົງໄປນີ້ບໍ່? ອໍ ພຸ້ນບໍ່? ອໍ ຢູ່ພຸ້ນ. ໂອ້ຍ ມາກໍໂອ້ຍກັນເນາະ. ສະບາຍດີ ສະບາຍດີພີ່ນ້ອງເນາະ ມາເບິ່ງທີ່ດິນທີ່ດອນພີ່ນ້ອງເນາະ ຕອນທີສາມໄດ້ນີ້ເນາະ. ໂອ້ ໂອ້ ຢູ່ພີ້ ຢູ່ພີ້ເນາະ. ຕັ້ງເສົາໃຫ້ຮຽບຮ້ອຍເນາະ. ໂອ້ ມີເຮືອນແຫຼະ. ໃຫ້ຫຼານແລ້ວ ແຕ່ວ່າເຮົາໄປລົມມັນຮອດຫ້ວຍເລີຍ. ໂອ້ ກວ້າງເດ. ໂອ້ ນີ້ກໍແມ່ນຕັ້ງແຕ່ພີ້ບໍ່? ແຕ່ນີ້ໃຫ້ດຸດລົງຕົວນີ້ນະ. ຮະ ລົງນີ້ໃຫ້ຫຼານຂ້າກົກມ່ວງນີ້ໃຫ້ ອໍ ໃຫ້ ຂ້າລົງໄປພຸ້ນ ຂ້າກົກມ່ວງລົງໄປພຸ້ນ. ແມ່ນ ແຕ່ວ່າດິນນີ້ເຮົາສາມາດຍູ້ລົງໄປພຸ້ນໄດ້. ແມ່ນ ໄດ້. ອໍ ຍູ້ລົງໄປພຸ້ນ. ເຮັດຮົ້ວມັນແລ້ວຕົວນີ້. ອັນນີ້ບໍ່ ພີ່ນ້ອງເອີຍເນາະ ທາງເຈົ້າຂອງດິນເພິ່ນເນາະ. ໄດ້ດອກ ໄດ້ຕົ້ນໄມ້ໃຫຍ່ ກ້ວຍສະບາຍຢູ່. ມັນມີແຕ່ຕົ້ນກ້ວຍເນາະ ບໍ່ມີຕົ້ນໄມ້ໃຫຍ່ກໍໂອເຄຢູ່ແລ້ວ. ໂອ້ຍ ຢູ່ສະບາຍ. ມີແຕ່ເໝາະ. ເວົ້າງ່າຍໆ ລາວຂາຍຄ່າຕົ້ນລົງພຸ້ນ. ມີແຕ່ຕອນຕົ້ນລຸ່ມລາວຊິຂາຍເນາະ. ໂອ້ ມັນກໍເວົ້າເຖິງເລື່ອງງົບໃນການໄຖລົງໄຖດິນອີກໄດ໋ນີ້. ມາເບິ່ງນຳກັນ ມາເບິ່ງ ຫຍັບມາເບິ່ງ. ໄກຈາກຟືນຈາກໄຟນີ້ບໍ່ສຳຄັນດອກ ຂໍແຕ່ວ່າຈະຮູ້ວ່າ ຮອດໃສກ່ອນນີ້ອ້າຍ? ນີ້ຄ່າກົກມ່ວງແລ້ວ. ຄ່າກົກມ່ວງ. ຄ່າກົກມ່ວງຮອດໃສ? ນີ້ໆ ຄ່າກົກມ່ວງ. ອໍ ນີ້ແຫຼະ ຮອດກົກມ່ວງຕົວນັ້ນເຫັນບໍ່? ຄ່າກົກມ່ວງຕົວ ຈາກຄ່າກົກມ່ວງຕົວນີ້ ເອີ ມາພີ້ ເຕີມານີ້. ຢູ່ທາງອັນຂອງເຂົາ ໃຫ້ຫຼານເຮົາແລ້ວຢູ່ທາງ ຕົວນີ້ຫັ້ນລົງລຸ່ມພຸ້ນ ຮອດຫ້ວຍນີ້ເລີຍ ບັງ. ບໍ່ ຕົ້ນມ່ວງນີ້ ຕົ້ນມ່ວງນີ້ອັນຈຶກ ແລ້ວກໍມາຮອດພີ້. ເອົ້າ ເປັນແດນເລີຍ. ເອົ້າ ແທ້ຈັນ ເອີ ລະເຈືອງ ເດົາວ່າຈາກຕົ້ນມ່ວງ ຈາກຕົ້ນມ່ວງນີ້ ນີ້ຕົ້ນມ່ວງໃກ້ໆນີ້. ແລ້ວຍິງມານີ້ບໍ່? ອ້າຍ ມັນຍາວເທົ່າໃດນີ້ນະ? ຍາວນະ ແມ່ນ ປະມານ 20 25 ນີ້ບໍ່? ນີ້ເນາະ ຍາວບໍ່ນີ້ນະ? ອັນນີ້ຄວາມກວ້າງ ອັນນີ້ຄວາມກວ້າງ ຄວາມກວ້າງ 20 ກວ້າງ 20 ຍາວລົງໄປພຸ້ນ 25 ປະມານ 25 ໂອ້ ກວ່າອີກ ເຮົາບໍ່ໄດ້ແທກນັ້ນເດ້. ອໍ ເອີ ກວ່າປະມານ 20 25 ນັ້ນແຫຼະ ເຮົາໄປນັ້ນ. ຄັນຊິໃຫ້ຍ່າງລົງໄປເບິ່ງນຳນີ້ກໍມັນກໍລົງບໍ່ຢາກຮອດພຸ້ນແຫຼະພີ່ນ້ອງເອີຍເນາະ ມີແຕ່ເວົ້າແບບວ່າຄວາມກວ້າງຄວາມຮອມເອົາ. ເພາະວ່າດິນມັນຊັນລົງລຸ່ມເນາະ ເພາະຢູ່ລຸ່ມ ບໍ່ໄດ້ຊັນ ອັນນີ້ແຫຼະ ດິນນີ້ກໍໄດ້ ບໍ່ໄດ້ຊັນ ຮອດຫ້ວຍເລີຍມັນສະບາຍ. ເອົາເນາະ ກໍຢ້ານກ່ຽວກັບລະເບີດ. ບໍ່ມີຕິລະເບີດ? ຫົວໜ້າ ຫົວໜ້າດິນເພິ່ນໄດ້ ມາ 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 ຂ້ອຍຊິມານຳໜ້າ ນຳລົດ ນຳລົດ. ນຳໜ້າ ຜູ້ໃດນຳຫຼັງຂ້ອຍນີ້ມີໄດ໋. ວ່າກໍເບິ່ງແດ່ໄດ໋ວ່າ. ບໍ່ມີດອກເນາະອ້າຍເນາະ. ບໍ່ມີ. ຢ້ານຢຽບກະຖີບດັກໜູເພິ່ນເດ້ ເນາະ ແບບວ່າເພິ່ນມາດັກໜູ ຢຽບປັບນະ. ແມ່ນ ຕົ້ນກ້ວຍນີ້ລະ. ອໍ ຕົ້ນກ້ວຍນີ້ ຕົ້ນ ຕົ້ນກ້ວຍນີ້ ຕົ້ນກ້ວຍນີ້ ຂຶ້ນໃສ່ຕົ້ນໝາກລຳໄຍນີ້. ແລ້ວກໍລົງມາພີ້ ເດ້ ທາງນອກເພິ່ນມາແລ້ວ ຫ້ວຍພີ້. ທາງຂ້າງນີ້ດິນໃຜຕາ ທາງຂ້າງນີ້? ຂ້າງວ່າດິນອ້າຍນີ້ແຫຼະ. ໂອ້ ອ້າຍເບິດເລີຍບໍ່ຊັ້ນນີ້? ໂອ້ ພໍດິນລາວຫຼາຍນີ້ເນາະ. ດິນທີ່ອ້າຍເພິ່ນ ໃຫ້ພີ່ນ້ອງສອນໄປຂຶ້ນມັນເທື່ອຫຼາຍເດືອນທີ່ແລ້ວ ດິນຫຼາຍ. ພໍ ລົງຫຼືວ່າ ໂອ້ ໂອ້ໂຫ ອາເຈືອ ສະບາຍດີເດີເນາະ. ໄປ ລົງມາ. ໃສ່ຊອຍນ້ຳນີ້ຢ່າງສະບາຍເລີຍ. ໂອ້ ຕົ້ນກ້ວຍຫຼາຍ ລາວປູກກ້ວຍຫຼາຍເນາະ. ໂອ້ ສຸບໆລາບໆຢູ່ພີ່ນ້ອງເອີຍ. ໂອ້ ສະບາຍດີເດີ ສະບາຍດີເດີ. ໂອ້ ນ້ຳໃສຄັກແທ້ນີ້ ຮອດແລ້ວ ນ້ຳຕົກພີ່ນ້ອງ ນ້ຳຕົກ ນ້ຳຕົກ. ໂອ້ ອາບນ້ຳອາບໃນກໍສະບາຍຢູ່ດອກຊະນີ້ເນາະ. ເສື້ອຊັກແພເນາະ. ໂອ້ ຄັກເລີຍ. ໃສ່ຫ້ວຍນ້ຳແຫ່ງນີ້ແຫຼະພີ່ນ້ອງເນາະ. ໂອ້ ຄັກອີ່ຫຼີວ່າເພິ່ງ. ໂອ້ ນີ້ເພິ່ນຊິເຮັດທາງໃຫ້ເລີຍນີ້ ເພິ່ນຊິເຮັດທາງໃຫ້ ປູກຕາມລຳຫ້ວຍ ປູກຜັກປູກຫຍັງກໍສະບາຍແລ້ວນີ້ເນາະ. ເນາະ. ພໍດີເລີຍ. ລະວັງໄດ້ແຕນເດ້. ມີບໍ່ມີແຕນ? ແຕນບໍ່ມີບໍ່? ແຕນບໍ່ມີ ຊາວບ້ານກວດລຽບໄປແລ້ວເພິ່ນວ່າ. ເອີ ທາງລົງໄປອາບນ້ຳ. ປະຈຳໝູ່ບ້ານເພິ່ນແລ້ວ ໄປຕາດຫີນ ມີແຫ່ງນ້ຳນີ້. ໂອ້ ມີເຄືອຕົ້ນໝາວະນີ້ ເຄືອຕົ້ນໝາ. ເພາະວ່າບໍ່ແມ່ນແລ້ວ ຕົ້ນໝາ ຕົ້ນຜູ້ຍ່າງກ່ອນນີ້. ໂອ້ ມີເຄືອຕົ້ນໝາ. ຂໍອະໄພພີ່ນ້ອງເນາະ. ເອີ ເອີ ບໍ່ແມ່ນນະ ໄປແມ່ເພິ່ນ. ຮະ? ໂອ້ ຂ້ອຍເຫັນແລ້ວຕົ້ນຜັກກູດ ແມ່ນຢູ່ໃນນີ້ເນາະ. ບໍ່ໄດ້ແມ່ນເດ້ອາຈານ. ຮະ? ບໍ່ແມ່ນບໍ່? ອັນນັ້ນບໍ່ໄດ້ແມ່ນຕົ້ນຜັກກູດເດ້. ຫັ້ນ ແມ່ນແລ້ວວະ. ໃສ? ຫັ້ນ ຜັກກູດ. ຜັກກູດຫັ້ນເດ້ ຫັ້ນເດ້ ຮະ. ໂອ້ ນີ້ ນີ້ແຫຼະທີ່ເຂົາເຈົ້າເດັດເອົາຍອດມັນ. ບໍ່ແມ່ນ. ເຮົາເອົາຂຶ້ນມາພີ້ບາດນີ້ ເປັນກາດອາບນ້ຳພີ່ນ້ອງເນາະ. ໄປໆ ມາທາງນີ້ບາດນີ້. ອໍ ອັນນີ້ຄືແນວຕົງທີ່ວ່າເຂດແດນເພິ່ນເນາະ ເພິ່ນຊິແຈ້ງໃຫ້. ລົງມາພີ້ເລີຍ. ໂດຍ. ດິນ ມາດອງ ລົງ ນີ້ກະຂຶ້ນນັ້ນຕົວະຈອຍ. ຝັ່ງນັ້ນຮອດພຸ້ນບໍ່? ໂອ້ ພຸ້ນຮອດແຈ ມີຮົ້ວແລ້ວ. ເອີ ເປັນໄດ ມີກັບລະເບີດບໍ່ຈັກນີ້? ໂຢ ເນາະ ກໍຊິມີແຫຼະ. ເອີ ໄປເດ້ ໄປເດ້. ໂອ້ ໃຜເດ້ເປັນຄົນຢຽບນີ້ເນາະ? ໃຜຢຽບອັນນີ້? ບໍ່ແມ່ນຂ້ອຍບໍ່ຈັກອັນນີ້. ຮຽບຮ້ອຍແລ້ວ. ຢຽບຂີ້ຝຸ່ນ ເອີ ກູ ບໍ່ມີ ຂ້ອຍບໍ່ມີ ປອດໄພ. ເນາະ ລຸກ ເອີ ຄຸມໂບມບໍ່ນີ້? ໂອ້ ເດ້ ຄຸມໂບມໃນແຊະນີ້. ໂອ້ ໂຕ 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 ຕົ້ນປະຄະ ນີ້ຕົ້ນປະຄະເອີຍເນາະ. ແມ່ນ ເຫັນບໍ່ວ່າເພິ່ນ ຂ້ອຍວ່າໝຸ່ນໄປທີ່ແລ້ວບາດນີ້. ໂອ້ຍ ຂ້ອຍຢ້ານແຕ່ແຕນຫັ້ນແຫຼະນີ້ ປໍ ບຸກຂະໜາດເລີຍ ບຸກເບີກລົງມານີ້ກໍ ອ້າໂທ້ ໂດນແລ້ວນີ້ ແປນອະເຕີດແລ້ວນີ້. ເຮີ້ຍ ເຮົາປະເມີນເອົາດ້ວຍຕາຊື່ໆກໍໄດ້ນ້ອງມາກນີ້ ບໍ່ພາໄປ ພາ ປໍ ບຸໄປໃສນະ ປໍ ເຂົ້າປ່າລິບ ເຂົ້າປ່າໄປລິບ. ເອົາ ເພິ່ນກໍຄືຊິທ່ຽວບ່ອຍຢູ່ພີ່ນ້ອງເນາະ. ຄັກບາດນີ້ພີ່ນ້ອງເອີຍ. ອໍ ໝາກກ້ວຍກໍບໍ່ໄດ້ເວົ້າເນາະ. ຢ້ານໄດ້ຂ້ອຍ ທາງອອກໄດ້ນີ້ ໄປ ໄປ. ໂອ້ ບ່ອນນີ້ມັນເປັນອັນນັ້ນໄດ໋ນີ້ເນາະ. ມັນຖອຍ ມັນຫົກ ມັນຫຍັງອັນຕະລາຍເດ້ນີ້. ຢຽບງູຢຽບຫຍັງເນາະ ເນາະ. ບໍ່ມີງູກໍໄດ້. ຮະ? ສະບາຍດີເຈົ້າ. ບໍ່ວ່າດອກ ບໍ່ມີ ບໍ່ມີງູເພິ່ນວ່າ. ບ້ານສັງຫານໄປແລ້ວ. ໄວ້ໃຈບໍ່ໄດ້ນະ. ໄປ ໄປພີ່ນ້ອງເຮົາໄປ. ຂຶ້ນໄປເທິງພຸ້ນ ໄປ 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 ໄປ. ໂອ້ ໄປໜ້ອຍເນາະ ໄປ ໄປ ບ່າວເພິ່ນ. ໂອ້ ປອດ ແຕ່ວ່າລົດປອດນີ້ຄືຊິບໍ່ໄຫວ. ແມ່ນ ປອດລົງນີ້ ປອດລົງນີ້ບໍ່ໄດ້ເວົ້າເລີຍ. ປອດ ປອດນີ້ໄດ້ຢູ່ເນາະ. ປອດແຕ່ບ່ອນອັນນັ້ນເດ້ ປອດແຕ່ບ່ອນເຮົາອັນນັ້ນເດ້ ບ່ອນປຸກກະຕ໊ອບຢູ່ຫັ້ນແຫຼະ. ມາເຮົານີ້ມີກິນຕະຫຼອດ. ໂອ້ຍ ໃຜຢຽບແຫຼະອັນນີ້ ຮະ? ຮຽບຮ້ອຍໝ່ອງນີ້. ຂ້ອຍເມືອເມື່ອຄືນນີ້ຫາ ຢູ່ໃນໝ່ອງຫົນທາງແລ້ວບ່າວເພິ່ງ ຄົນນັ້ນແຫຼະ ໂອ້ຍ ວ່າໂພດໂພ ໂອ້ຍ ນັ່ງຖ່າຍຢູ່ ໂອ້ຍ ລົດຕາລົດຂ້ອຍເຍືອງໃສ່ຢູ່ເມື່ອຄືນນີ້ ໂອ້ຍ ໂພດໂພ ພີ່ນ້ອງເອີຍ. ທາງຍິງມັນຂຶ້ນເດ້. ອ້າວ ແບບຢູ່ໃນຫົນທາງໂລດໃດ ໝ່ອງແຄມທາງໂລດ. ອັນນີ້ ໂອ້ ໝາກອັນນັ້ນ ກິນໄດ້ບໍ່? ໝາກນີ້ ເຂົາເຈົ້າຮ້ອງໝາກຂ່າ. ເພິ່ນເຮົາປັກກໍປັກເປັນແຖວນີ້ແຫຼະ. ກວາດແຕ່ເທິງນີ້ລົງໄປເນາະ. ກວາດແຕ່ຕົວເທິງລົງມາລຸ່ມພີ້. ຖ້າບໍ່ກວາດຕົວເທິງນີ້ກໍບໍ່ໄດ້ເດ້ ເພາະວ່າດິນ ເພາະວ່າຕ້ອງກວາດຢູ່ເທິງລົງມາຢູ່ແລ້ວ. ປາດໂທ້ ຍ່າງເບິດມື້ກໍບໍ່ເບິດ. ໂອ້ ເຮົາທາງໄປໃຫ້ເບິ່ງເບິດແຫຼະ. ໄປເນາະ ໄດ້ເບິ່ງຄ່າວໆແລ້ວເນາະ. ໄປເນາະພີ່ ບາດນີ້ມາລົມກັນຢູ່ເທິງແຫຼະເນາະ. ຍາມນີ້ແຫຼະ ຍ່າງເບິ່ງຕົວຈິງເພິ່ນເອີ້ນເນາະ. ຫຍ້າ ແມ່ນ ຫຍ້າຍັງຂຽວຢູ່ຍາມນີ້ເນາະ ເພາະວ່າຍັງບໍ່ວິດໜ້າຝົນ. ປະມານ 20 ຄູນ 20 ປາຍພຸ້ນແຫຼະພີ່ນ້ອງເອີຍ. 20 ຄູນ 25. ຕີໄປປະມານ 20 ຄູນ 25 ເບິ່ງດ້ວຍຕາ ແຕ່ວ່າມັນເປັນດິນຄ່ອນຂ້າງຈະຄ້ອຍເນາະ. ຖ້າປັບນີ້ຕ້ອງປັບຈາກພີ້ລົງພຸ້ນ ລົງພຸ້ນ. ແຕ່ວ່າໝ່ອງນີ້ຖືວ່າໂອເຄເດ້ນີ້ເນາະ ເພິ່ນປຸກເຮືອນນີ້ເນາະ. ຢາກໄດ້ຢູ່ນີ້ນີ້ ບໍ່ໄດ້ບໍ່ຊະ? ບໍ່ໄດ້ດອກ ອັນນີ້ໃຫ້ຫຼານ. ຮະ? ຢູ່ນີ້ຄືກັນແຫຼະ ເຮົາດຸດນີ້ກໍມາເປັນຂຸມບົ່ມແລ້ວເຂົາຖົມ. ໂອ້ ແມ່ນງ່າຍ ເບິ່ງເຂົາລົງນະ ມັນເປັນທາງນີ້ຄືກັນ. ເບິ່ງເຂົາລົງນະ ພຽງແອວນີ້ເຫັນບໍ່ ເຂົາຕັດດິນ. ມັນເປັນດິນຄ້ອຍເລີຍເນາະ. ຢູ່ນີ້ຫັ້ນຂອງນ້ອງແລ້ວ ເຮົາໃຫ້ນ້ອງ. ນີ້ກໍມີເດີ່ນຄືກັນນະ ເດີ່ນຢູ່ທາງເຮືອນທາງນີ້ ແລ້ວມີເດີ່ນອີກທາງ ເດີ່ນຄືກັນຫັ້ນແຫຼະ. ອ່ະ ຊະ ຢືນໜ້າກະດານ ພຸ້ນແຫຼະ ມັນອອກວົງ ມັນມີມົດມີແມງ. ເອົາ ມີແຕ່ວ່າເອົາມາໃກ້ໆກັນກໍໄດ້ ອ້າຍ ບັດ ຖາມນຳກັນ ທາງອອກທາງເຂົ້າເດ້ ຢູ່ແຈເດ້ບັດ. ທາງອອກທາງເຂົ້າບໍ່? ໂດຍ. ທາງອອກທາງເຂົ້າ ຢາກເຂົ້າທາງນັ້ນກໍໄດ້ ທາງນີ້ກໍໄດ້ແຫຼະທາງ. ອະນາຄົດບໍ່ມີບັນຫາບໍ່? ບໍ່ ບໍ່ມີບັນຫາຫຍັງ ດິນອ້າຍນີ້ແຫຼະ ອ້າຍຮັບຜິດຊອບດອກ. ເຮັດທາງນັ້ນກໍໄດ້ທາງ ອອກໄປຝັ່ງກົກນັ້ນກໍໄດ້ເນາະ. ບໍ່ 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 ຕົວນັ້ນມັນດິນເຂົາ. ເອົ້າ ຄາເຂົ້າຫົວ ຄາຫົວຫັ້ນດິນ ຝັ່ງນີ້ບໍ່? ເອີ ອໍ ສາມາດແບບວ່າເຮົາດິນພື້ນນີ້ ເຮົາແບ່ງເຄິ່ງພໍທາງ ໂຄ້ງອອກຕົວແອວອອກກໍໄດ້. ແມ່ນ ເຮົາຈົ່ງທາງໄວ້ ຜູ້ນີ້ຈະໄດ້ທາງ ບໍ່ມີທາງຈະເຂົ້າທາງໃດຊັ້ນ. ຫັ້ນແຫຼະ ເຮົາຕ້ອງຖາມກ່ອນໄດ້ເນາະ. ຕ້ອງມີທາງເນາະ ທາງອອກທາງເຂົ້າ ໃຫ້ປະມານ 3-4 ແມັດນັ້ນແຫຼະ ທາງຈົ່ງໄວ້ ເພື່ອອະນາຄົດອີກຫັ້ນ. ບາງເທື່ອໄດ້ລົດໄດ້ລາງຢ່າເຂົ້າ. ໂດຍ. ນັ້ນແຫຼະ ເນາະ ນັ້ນນະ. ໄດ້ລົດໄດ້ 10 ລໍ້ຫຍັງ ບໍ່ແນ່ໄດ້ເນາະ ລົດປອດລົດຫຍັງ. ບໍ່ຈັກສະໄໝນີ້ເນາະ ຖືກເລກ 600 ລ້ານນະ. ເອົ້າ ອີ່ຫຍັງມັນກໍເກີດຂຶ້ນໄດ້ເນາະ. ແມ່ນ. ຫຼາຍສາວ ທີມງານເຮົາເຫັນນຳກັນເບິດສູ່ຜູ້ສູ່ຄົນແຫຼະ. ຍັງແຕ່ວ່າບຸນວັດປ່າເພິ່ນເນາະ ຍັງມາບໍ່ສົ່ງບໍ່ທັນພີ່ນ້ອງເອີຍ. ດຽວມື້ວານນີ້ລາວກໍມາເບິ່ງແລ້ວ. ລາວມາເຫັນແລ້ວບໍ່? ມາເຫັນແລ້ວກັບເບິ່ງ ແຕ່ວ່າເຮົາເຫັນນຳກັນ ບັດນີ້ກໍ ມາລົມເລື່ອງລາຄົງລາຄາບາດນີ້ເນາະ. ລາຄາຫັ້ນແຫຼະ. ອັນວ່າເລື່ອງ ປະເມີນດ້ວຍສາຍຫູສາຍຕາຊື່ໆ ອັນນີ້ກໍຍັງບໍ່ໄດ້ແທກເປັນກະລັບແມັດຄັກແນ່ເນາະ ຈັກຊິເທົ່າໃດ ແຕ່ວ່າຊິຢູ່ປະມານ 20 ຫຼື 25 ເນາະ ຕີໃສ່ປະມານນີ້ແຫຼະ. ເລື່ອງລາຄາບໍ່? ໂດຍ ລາຄາເຮົາກໍຈັກຊິເວົ້າໄດ້ແຫຼະ ເວົ້າແພງ ແພງໂພດ ຄືເວົ້າແຫຼະ ສ່ວນຫຼາຍກໍໃຫ້ລູກຊ່ອຍພໍ່ນີ້ແຫຼະນັ້ນ ເຮົາຢາກໄດ້ 50 ລາຄາ 50 ລ້ານ. ໂດຍ ເຈົ້າຊິ ເປະເລີຍ ຂ້ອຍໄດ້ເອົາໄວ້ເປະ ເຈົ້າຊິຄາດໄວ້ເປະເລີຍ 10 ລ້ານ. ຕອບສ່ຳໃດ ເຮົາບໍ່ໄດ້ກິນເຂົ້າຄຳດຽວດອກ ເຮົາກໍຍັງຟັງລູກອີກ. ລອງເບິ່ງເນາະ. ຫຼັກໆແຫຼະ ເນາະ ຖາມວ່າ 50 ລ້ານນີ້ ເຮົາ ສຳລັບເຮົາເຄີຍຊ່ອຍມານີ້ ບໍ່ເຄີຍຊື້ຮອດປານນັ້ນ. ມັນໜັກເກີນເນາະ ໜັກເກີນ ເພາະຫຍັງ ເພາະວ່ານີ້ກະດິນມັນຄ້ອຍແນ່ເດ້ ເພື່ອເຮົາຊິປັບໜ້າດິນນີ້ກໍບໍ່ແມ່ນນ້ອຍໆເດ້ນີ້. ນັ້ນແຫຼະ ພໍ່ເວົ້າສ່ຳນັ້ນ ແຕ່ວ່າລູກຫຼານຊິສາມາດຕອບແທນໃຫ້ໄດ້ ເລື່ອງວ່າຊື້ຂາຍ ເຮົາບໍ່ໄດ້ຂາຍດອກຫັ້ນ ສ່ຳວ່າຂາຍ. ແຕ່ວ່າກໍຖາມພູດຄຸຍກັນແຫຼະເນາະ ຖ້າວ່າໂອເຄກໍຈັ່ງເອົາ ຖ້າວ່າບໍ່ນັ້ນກໍບໍ່ເອົາເນາະ. ບໍ່ຕິບໍ່ຮ້າຍກັນລະວ່າເນາະ. ບໍ່ຮ້າຍ ເຮົາບໍ່ຖືກກໍຢ່າ ຊິເປັນຫຍັງ ບໍ່ຄຽດບໍ່ຊັງກັນດອກ. ເຮົາກໍມາເບິ່ງພູດຄຸຍກັນນັ້ນແຫຼະເນາະ. ແຕ່ວ່າເຮົາຫັ້ນເວົ້າສ່ຳນັ້ນ ລູກອີກ ເທົ່າໃດອີກຊິໃຫ້ນະ. ກໍບໍ່ຢາກ ຈັກຊິຕໍ່ທີ່ໃດເນາະ ຈັກຊິ ຈັກຊິກ່າວ ເພິ່ນເວົ້າ ເພິ່ນເວົ້າມາສ່ຳນີ້ ເຮົາກໍຈັກຊິຕໍ່ທີ່ໃດຫັ້ນນະ ມັນ ມັນປະເມີນບໍ່ຖືກເລີຍນີ້ເນາະ. ກໍມີແຕ່ຟັງເບິ່ງ FC ເພິ່ນນັ້ນແຫຼະສະບາຍ. ໂດຍ ທັງ ຍັງແຕ່ໂຕນີ້ເຮົາບໍ່ໄດ້ເຮັດໃບຕາດິນ ໂຕນີ້ເຮັດແລ້ວ ໂຕນີ້ຮອດທາງຝາເຮືອນເຂົາ ແທກໃບຕາດິນແລ້ວ ຍັງແຕ່ຂ້າງນີ້ບໍ່ໄດ້ແທກໃບຕາດິນ. ກໍຊ່ຳໃບຕາດິນແລ້ວ ເຮັດແລ້ວເຄິ່ງໜຶ່ງຫັ້ນ ໜ້າທາງເຮັດໝົດແລ້ວ ຍັງແຕ່ໂຕນີ້ເຮົາບໍ່ໄດ້ເຮັດ ສ່ວນຫົວ. ຢູ່ໃດຊະເຮົາ? ມີແຕ່ລໍຖ້າຟັງເບິ່ງທາງ ໂອ້ລົມກັນ ໃຫ້ມັນຄົບໝູ່ຄົບພວກກັນພຸ້ນແຫຼະ ສົມມາພາຄວນ. ມີແຕ່ເອົາເບີອ້າຍເພິ່ນໄວ້ ໂດຍ ເນາະ ມັນແນວໃດເຮົາຈັ່ງຊິໄດ້ໂທຖາມ. ເບີເຮົາ 020 ເບີ ອັນຈົດໄວ້ແດ່ບໍ່ຊຽງ ຄຳວ່າໄດ້ ຄຳວ່າເອົາກະຊິໄດ້ໂທບອກ ຄຳບໍ່ໄດ້ກະຊິໄດ້ໂທບອກ ອັນນັ້ນອ້າຍເດີ. ແມ່ນ ເບິ່ງກັນ. 50 ລ້ານກໍປະຫານໃຈຄືເພິ່ນວ່າໄດ້ເນາະ. ແລ້ວມັນກະແມ່ນຢູ່ ກວ້າງຢູ່ພີ່ນ້ອງ ເພິ່ນແບ່ງໃຫ້ກະມັນ ເພາະວ່າມັນກະໜັກແຫຼະ ຄັນທຽບກັບການຊ່ວຍເຫຼືອເນາະ. ໂອ້ ແມ່ນແຫຼະ. ຍ່າງເບິ່ງເມື່ອກີ້ກໍຈົນຫອບບໍ່ໄດ້ພີ່ນ້ອງເອີຍເນາະ. ຈົນເມື່ອຍ ຂ້ອຍຍ່າງຈົນບໍ່ຮອບພີ່ນ້ອງ. ເອົາຈັກຄົນໄໝ? ລາວພາໄປ ມັນດິນຄົນ ລາ ລາກຊັນເນາະ. ມັນແບບ ມັນຕ້ອງປັບແປງຫຼາຍນະ ອັນນີ້ວ່າແປງກັນນະ. ໂອເຄ ອ້າຍເພິ່ນກໍມາແຕ່ຮູດເຂົ້າບໍ່ອ້າຍ? ແມ່ນ ໄປຮູດເຂົ້າ. ມັນປີທີ່ແລ້ວນີ້ຄືຊິໄດ້ຫຼາຍເນາະອ້າຍເນາະ. ມັນນະ ແມ່ນ ໄດ້ຫຼາຍມັນປີກາຍ ແຕ່ວ່າລາຄາມັນຕົກ ເຮັດແນວໃດ ໄດ້ເກືອບ 60 ນະ 60 ໂຕນ ໄດ້ 58 ໂຕນ. ເພາະວ່າແຖວນັ້ນແມ່ນມັນຂອງລາວເບິດພີ່ນ້ອງ ແມ່ນໄປປາທີ່ນ້ອງຊອຍໄປຂຶ້ນ ຄືຊອຍໄປຂຶ້ນມັນຊອຍຫັ້ນບໍ່? ແມ່ນ. ຕົວນັ້ນແຫຼະ ເພິ່ນເອົາເອງ ລູກໃຫ້ມີກົວໃຫ້ຫຍັງ ທີ່ດິນລາວຫຼາຍເນາະ. ມີສະເພາະໝ່ອງນີ້ບໍ່ອ້າຍ? ໝ່ອງອື່ນບໍ່ໄດ້ມີບໍ່ທີ່ດິນ? ດິນເຮົາບໍ່? ບໍ່ມີແລ້ວບ່ອນອື່ນ. ມັນວ່າມີໝ່ອງທີ່ມີຫຼາຍໝ່ອງນະ. ນີ້ກໍຍາກໆແລ້ວ ດິນແຖວບ້ານເຮົານີ້ຍາກ ບໍ່ມີບ່ອນດິນ ລູກຫຼານຊິຕັ້ງເຮືອນບໍ່ມີ. ເບິ່ງລູກຫຼານນັ້ນນີ້ ນ້ອງເຮົານີ້ ເຂົາມານີ້ແຕ່ບ້ານປະຢູດຫັ້ນ ຈະມາຂໍນຳຢູ່ນີ້ກໍຢູ່. ນີ້ເຂົາປັບໃໝ່ອີກ ນີ້ເຂົາຢາກຕັ້ງເຮືອນນະ. 2 ລ້ານ 5 ເຮົາໃຫ້ເຂົາປັບໃຫ້. ຂຸມບົ່ມໃຫຍ່ ຂຸມບົ່ມຊ່ຳຕົວນັ້ນແຫຼະ. ມັນຕົກນີ້ມັນຖືກສອງລູກແລ້ວ ຕົວນັ້ນລູກໜຶ່ງ ຂຸມບົ່ມຕົວນີ້ລູກໜຶ່ງ. ເຂົາປາດເອົາດິນຕົວນີ້ແຫຼະມາຖົມນະ. ຈັ່ງຊັ້ນບໍ່ເປັນຕາເບິ່ງຊ້ຳ ດິນເຍາະມາແຍະ. ເຂົາປັບເອົາ ນີ້ປັບຍາມນີ້. ເອົ້າ ຈັ່ງໃດຊະເຮົາເນາະ ຊິ ປະມານນັ້ນແຫຼະ ດຽວຊິໂທບອກອ້າຍເພິ່ນເນາະ. ດຽວເຮົາຊິໂທບອກ ໃຫ້ເດີ. ເປັນຫຍັງ ເປັນຫຍັງ ເບິ່ງກ່ອນ ມັນເລື່ອງມູນຄ່າເນາະ. ເປັນຫຍັງດອກ ລະວ່າລູກວ່າໃຫ້ເທົ່ານັ້ນເທົ່ານີ້ ເຮົາຍັງຖາມລູກເມຍອີກຫັ້ນ. ເຮົາກໍບໍ່ສິດຄືກັນ. ມີຫຍັງກໍມີຄອບມີຄົວ ຖາມລູກເມຍກ່ອນ. ແມ່ນບໍ່ເວົ້າເທົ່ານັ້ນ ໂອ້ ສົມມຸດວ່າເຈົ້າໃຫ້ໂປະໂລດ 50 ເຮົາກໍບໍ່ກ້າຄືກັນ ຍັງຖາມລູກເມຍກ່ອນ. ໂດຍ ໂດຍ. ພວກລູກກໍຄືກັນຫັ້ນແຫຼະ ຍັງປຶກສາກັນ ບໍ່ໄດ້ຊື້. ຖ້າເປັນເງິນບາດນີ້ປະມານ 70,000 ບໍ່? 50 ລ້ານ 50 ລ້ານ ກໍເກືອບພຸ້ນແຫຼະເນາະ ປະມານນີ້ແຫຼະເນາະ ໄປເກືອບ 70,000 ບາດເນາະ. ທີ່ດິນປະມານ 70,000 ບາດເນາະ. ໂດຍ. ຕາມເຣດປັດຈຸບັນຕອນນີ້. ເອົ້າ ມີແຕ່ແນວນັ້ນນະອ້າຍເນາະ ຂອບມຸກຂອບໃຈ. ໂດຍ ຂອບໃຈຫຼາຍໆ. ໂດຍ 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 ໂດຍ. ເຮົາມີຫຍັງຈັ່ງໃດດຽວເຮົາໂທບອກເດີ ເດີ. ໂດຍ ໂດຍ ບໍ່ເປັນຫຍັງ. ເພາະວ່າເຮົາເຮັດວຽກນຳກັນຫຼາຍຄົນຫັ້ນນະ ເຮົາຕ້ອງຖາມເບິ່ງກ່ອນ ແລ້ວກະຜູ້ເພິ່ນເບິ່ງນຳຜູ້ພີ່ນ້ອງນັ້ນ ແລ້ວກະທັງຜູ້ໃຫຍ່ເພິ່ນນຳ. ແມ່ນ ນັ້ນແຫຼະ ເຮົາກໍໄດ້ຢາກຂໍນຳລູກນຳຫຼານນັ້ນແຫຼະ. ຄັນເຮົາສອງມື້ສາມມື້ກໍໝົດແລ້ວເງິນສ່ຳນັ້ນ ເຮົານີ້ກໍໝົດ ເຫັນໝົດ ແບບວ່າມອບກຳສິດໃຫ້ເຂົາແລ້ວ ແຕ່ວ່າຊຸດອາຍຸເລີຍເດ້. ເຊັ່ນລູກເຊັ່ນຫຼານຍັງໃຊ້ນັ້ນ ເຮົາບໍ່ຮອດປີສ່ຳນັ້ນໝົດ ເຮົາຈະໄດ້ລົດໄຖເທົ່ານັ້ນແຫຼະ ໃນຄິດນະ. ຈັ່ງຊັ້ນກໍບໍ່ເວົ້າດອກ ໄດ້ລົດໄຖຄັນໜຶ່ງ ບໍ່ມີລົດໄຖຊິໄຖນານີ້. ລົດໄຖດຽວນີ້ມັນແພງລະ 50 ປາຍລ້ານ ລົດໄຖທຳມະດາ. ປີກາຍນີ້ 45 ປີນີ້ເຂົາວ່າ 50 ພຸ້ນບໍ່. ໄປຊະເນາະ. ໄປເນາະ ແຍກຍ້າຍຊະ. ຂອບໃຈເດີ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ສະບາຍດີ ນ້ອງເຈືອງເນາະ. ໄປເນາະ ພີ່ນ້ອງເອີຍເນາະ. ເຮັດໜ້າຫຍໍ້ອີກແລ້ວບາດນີ້ ພີ່ນ້ອງເອີຍເນາະ. ໄດ້ຍິນລາຄາທາງເຈົ້າຂອງເພິ່ນແຈ້ງມາ ໜ້າບໍ່ມີຍິ້ມເລີຍ ບ່າວບານ ໜ້າບູດຜູ້ຢູ່. ກຳລັງຍິ້ມມາລາວກໍໄດ້ ຝົນກໍມາບາດນີ້. ເອົາ ດຽວໃຫ້ຄຳຕອບເລື່ອງໄວ້ 50 ລ້ານ ປະຫານໃຈ ພີ່ນ້ອງເອີຍເນາະ. ໂອ້ ນີ້ແຫຼະ ຕະກີ້ນີ້ເນາະ ເປັນດຸມໂບມແລ້ວເນາະ. ບ່ອນນີ້ແຫຼະເພິ່ນຖົມໃໝ່ເນາະ. ອໍ ນັ້ນກໍແມ່ນ. ໂອ້ ຢູ່ບ່ອນນີ້ແຮງຄັກ ແມ່ນບໍ່ເລີຍນີ້. ໂອ້ ສອງລູກຕົກພ້ອມກັນລາວວ່າເນາະ. ພໍດີຖ້ວມຮອດຫຼັງຄາເຮືອນ ພີ່ນ້ອງ. ໂອ້ໂຫ ລູກສ່ຳເຮືອນພຸ້ນແຫຼະນີ້ເນາະ. ຖົມດິນ ຖົມດິນນີ້ກໍບໍ່ໄດ້ເວົ້າແລ້ວ ໝ່ອງລູກບົມນີ້ ພີ່ນ້ອງເອີຍເນາະ. ອໍ ບໍ່ແມ່ນງ່າຍ ບໍ່ແມ່ນງ່າຍ. ຄືວ່າເວົ້າຈິງແລ້ວມັນກະຍັງບໍ່ເຄີຍຊື້ ຍັງບໍ່ເຄີຍຊື້ຮອດ 50 ລ້ານຈັກເທື່ອ. ຖືວ່າແພງ ແພງ ພີ່ນ້ອງເອີຍເນາະ. ດິນມັນກະເປັນດິນບໍ່ພຽງ ຂອງນ້ອງເພິ່ນນີ້ ພີ່ນ້ອງເອີຍ. ຍາກ ສາມປີນີ້ແຫຼະ ສາມແຫຼະ ຈັກວ່າມີຕອນທີສີ່ບໍ່ຈັກບາດນີ້. ຕ້ອງມີຕອນທີສີ່ແຫຼະ ໂຕນີ້ຍາກເດ້ ໂຕນີ້ນະ ພີ່ນ້ອງເອີຍ. ມັນແບບລາຄາກໍຄືທີ່ຮູ້ຫັ້ນແຫຼະເນາະ. ເນາະ ໄປຊະ ພີ່ນ້ອງເອີຍເນາະ. ກໍຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ເນາະ ພາກັນມາເບິ່ງທີ່ເບິ່ງທາງ ກະຍັງບໍ່ໄດ້ຕັດສິນໃຈເດ້ ພີ່ນ້ອງເອີຍເນາະ. ຕ້ອງປຶກສາກັນອີກເທື່ອໜຶ່ງ ພີ່ນ້ອງ ເພາະວ່າເນາະ ມັນຄ່ອນຂ້າງຊິແພງນະ ພີ່ນ້ອງເນາະ. ເອົາ ສະບາຍດີ ສະບາຍດີເນາະ. ໂດຍ ໂດຍເນາະ. ສູ້ໆ ສູ້ໆ ຫາບ່ອນໃໝ່ອີກ ຖ້າວ່າບໍ່ໄດ້ກໍໄດ້. ໄປ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ຂອບຄຸນຫຼາຍໆ ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ ພີ່ນ້ອງເອີຍເນາະ.